ສະບາຍດີທຸກຄົນ, ມື້ນີ້ເຮົາຈະມາຖ່າຍຜັກອັນນີ້ໃຫ້ເບິ່ງ. ມັນຄືຜັກສົ້ມສ້ຽນແທ້ບໍ່? ທີ່ວ່າເຮົາເຄີຍເຫັນແຕ່ອັນເພິ່ນເຮັດຄລິບວິດີໂອຫຍັງຕ່າງໆເນາະ, ເຮັດສົ້ມຜັກສ້ຽນ ເຮັດສົ້ມຜັກສ້ຽນຕະຫຼອດຫັ້ນນະ. ແຕ່ວ່າເຮົາກະບໍ່ກ້າກິນເນາະ, ເພາະວ່າຕັ້ງແຕ່ເກີດມາເຮົາຍັງບໍ່ເຄີຍໄດ້ກິນຈັກບາດເທື່ອວ່າແມ່ນຜັກສົ້ມຜັກສ້ຽນ. ແລ້ວກໍຕົ້ນອັນນີ້ນີ້ນະ ເອົາໄປເຮັດອັນສົ້ມຜັກ ແລ້ວກໍກິນໄດ້ຫຍັງຫັ້ນນະ, ເພາະວ່າເຮົາບໍ່ເຄີຍກິນເນາະ. ຢ່າວ່າກັນເດີ ເພາະວ່າບໍ່ເຄີຍກິນແທ້ໆ. ນີ້ຜັກອັນນີ້ ແມ່ນຜັກສົ້ມຜັກສ້ຽນແທ້ບໍ່? ຄັນຖ້າວ່າເປັນກິນແລ້ວ ເຮົາເອົາໄປອັນ ເຮັດອັນສົ້ມຜັກນີ້ ເຮົາເຮັດຄ້າຍກັບສົ້ມຜັກກາດນັ້ນບໍ່? ເຮັດ ຫຼືວ່າເຮັດແນວໃດ? ທຸກຄົນ ຖ້າວ່າມີຄຳແນະນຳແນວໃດກໍແນະນຳເດີ ເພາະວ່າຢາກລອງຊີມເບິ່ງ. ມັນອອກຢູ່ແຖວອັນໜ້າບ້ານເຮືອນນີ້ລະ ຫຼາຍໆຕົ້ນ. ນີ້ ນີ້ ອັນນີ້ກໍອອກຢູ່ນີ້ ເຫັນບໍ່? ຫຼາຍຕົ້ນ ນີ້.